ຕໍ່ ໄປຕໍ່. ໂອ້ ບັນຍາກາດດີ. ນີ້ແຫຼະບ້ານຕາແລວ. ຕາແລວນ້ອຍ ຕາແລວໃຫຍ່ຢູ່ນີ້. ບໍ່ມີ ບໍ່ມີ. ບໍ່ ລ້ຽວ ລ້ຽວ ໄປເລີຍຈັ່ງໃດ ລ້ຽວກ່ອນເດີ. ນີ້ແຫຼະ ພວກຟັນ ມັນຫົນທາງບໍ່ດີແລ້ວ. ໂອ້ ຄັກໆ 4x4 ແບບນີ້ແຫຼະຄັກ. ໄປນະ ໄປຊື້ ນັ້ນເດ້ ບັກງາມໆ ເຫັນບໍ່ ເຂົາຕັ້ງ ນັ້ນແຫຼະ ນີ້ນະ ເອົາໄວ້ຊີ້ແຫຼະ ດີງາມ. ນີ້ ເຈົ້າບໍ່ລົງຈະໄປໃສ ເຊື່ອຂ້ອຍນີ້. 4x4 ໄປແລ້ວ ລາວກໍລວຍບໍ່ທຳມະດາ. ວັດຕາແລວເກົ່າ. 200 ກວ່າປີແລ້ວບໍ່ຈັກ ນີ້ 200 ກວ່າປີ. ບຸນໃຫຍ່ເພິ່ນຍິງມາແຕ່ແກງກອກຕົງນີ້ ນີ້ເດ້ ໝຸ່ນໝົດ. ແຕ່ສົງຄາມ ແມ່ນໝົດເລີຍ. ໃບມະຂາມອ່ອນ. ອັນນີ້ບ້ານເພິ່ນຮ້ອງມ່ວງກາຫົວໃຈ ມັນຄືກາຫົວໃຈ. ຄື ບໍ່ ທີ່ມັນກຳລັງເບິ່ງໜ່ວຍຄື ເພິ່ນມັນກໍຢາກຄືກາຫົວໃຈຄືກັນ. ເຂົາມາປູກໄດ້ເດ້ ໄປເກັບໄດ້ກໍມີ. ເຄີຍກິນຢູ່ ມັນສົ້ມ ສຸກ ຈັກມັນເປັນອັນໃດຫວານ. ແລະ ບ້ານນອກເຮົາຊິເປັນຈັ່ງຊີ້ແຫຼະ ໃບໄມ້ກຳລັງປົກຂຽວງາມ. ໂຮງຮຽນແຕ່ແລ້ວ. ບ້ານນາກະທາງ ຊິບໍ່ມີແນວຊື້ແລ້ວ ພວກກິນແລ້ວ. ກໍຍັງບໍ່ໄດ້ຂຶ້ນຢູ່ບ້ານນະ ແຕ່ດົນຍັງບໍ່ໄດ້ຂຶ້ນ ແຕ່ດົນ ຈົນມັນນັ້ນ ຈັກກະໄປໃສ. ກົກໝາກໄຮ ໝາກເປັນ. ຊົ່ວໂມງ ຕົກຫົວແຕກ. ມາເບິ່ງນີ້ ງາມ. ນີ້ແຫຼະ ບ້ານເຮົາມັນຕ້ອງມີຂີ້ຝຸ່ນແບບນີ້ ຄັນບໍ່ມີຂີ້ຝຸ່ນເຂົາບໍ່ເອີ້ນບ້ານເຮົາ. ບໍ່ໃຫ້ເຂົາສີດເດ້ ເດັກນ້ອຍນະ ໂບກມືໃຫ້ເຂົາ. ເຂົາເນມເບິ່ງໜ້າໄປແລ້ວແຫຼະ. ຮະ? ເຂົາເນມເບິ່ງໜ້າແລ້ວນະ. ເປັນຫຍັງ? ເຂົາຕາຂຽວໃສ່ເພິ່ນ. ອໍ ບໍ່ໃຫ້ເຂົາສີດ ເຂົາກໍບໍ່ສີດດອກ ສີດກໍບໍ່ພໍປຽກດອກ. ເອີ ຄັນນີ້ມາຢຽບຊະ ສີດເປັນອັນໃດ ເພາະວ່າ ເຮັດຄືໃນຄລິບ ຖືໄມ້ຄ້ອນແບກໃສ່ລົດໄປ. ໄປເບິ່ງ ບໍ່ສີດ ຫຳນ້ອຍ ບໍ່ສີດ ໃຫຍ່ກ່ອນຈັ່ງສີດ. ເດັກນ້ອຍກໍຕື່ນຕັ້ງແຕ່ເຊົ້າໆ ບໍ່ໄດ້ກິນເຂົ້າກິນນ້ຳ ພີ່ນ້ອງເອີຍ ລໍຫົດສີດເຈົ້າຢ່າງດຽວ. ເດັກນ້ອຍບ້ານນາກະທາງ ໄວລຸ້ນ ສ່ຳນີ້ເຂົາກໍຮ້ອງວ່າໄວລຸ້ນບໍ? ຢ່າສີດ ຢ່າສີດ ບອກມັນແດ່ ຢ່າສີດ ບໍ່ຕ້ອງສີດ. ເອົ້າ ມັນຊິຄົບຊາຍອັນນັ້ນເດ້. ອາກາດມັນດີນະ. ກິນເຂົ້າກິນນ້ຳແດ່ເດີ ເດັກນ້ອຍ. ຂີ່ລົດອັນ